ປຶກສາຫາລືແກ້ໄຂບັນຫາໄຟປ່າຢູ່ເຂດພູເຂົາຄວາຍ ແລະ ພູພະນັງ. ກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ ໄດ້ຈັດຂຶ້ນໃນວັນທີ 20 ເມສາ 2026 ຢູ່ທີ່ຫ້ອງວ່າການແຂວງວຽງຈັນ. ໃຫ້ກຽດເປັນປະທານຮ່ວມໂດຍທ່ານປະລິນຍາເອກ ລິນຄຳ ດວງສະຫວັນ ກຳມະການສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ. ເຂົ້າຮ່ວມມີບັນດາຮອງຄະນະອົງການປົກຄອງແຂວງວຽງຈັນ, ແຂວງບໍລິຄຳໄຊ, ແຂວງໄຊສົມບູນ ແລະ ນະຄອນຫຼວງວຽງຈັນ, ພ້ອມດ້ວຍຫົວໜ້າກົມ, ຮອງກົມ, ຫົວໜ້າພະແນກການຈາກຂັ້ນແຂວງ ແລະ ຂັ້ນເມືອງທີ່ກ່ຽວຂ້ອງ. ໃນໂອກາດນີ້, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມໄດ້ກ່າວວ່າ, ປ່າສະຫງວນແຫ່ງຊາດພູພະນັງ ແລະ ອຸທິຍານແຫ່ງຊາດພູເຂົາຄວາຍ ແມ່ນເຂດຍຸດທະສາດທີ່ສຳຄັນ ທີ່ມີບົດບາດຕໍ່ການພັດທະນາເສດຖະກິດສັງຄົມ, ລະບົບນິເວດ, ສິ່ງແວດລ້ອມ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງບັນດາແຂວງໃກ້ຄຽງ ແລະ ນະຄອນຫຼວງວຽງຈັນ. ໃນປີ 2026 ນີ້, ສະພາບໄຟໄໝ້ປ່າແມ່ນມີຄວາມຮຸນແຮງທີ່ສຸດເມື່ອທຽບໃສ່ໄລຍະຜ່ານມາ, ເຊິ່ງບາງເຫດການບໍ່ສາມາດຄວບຄຸມໄດ້ດ້ວຍກຳລັງພາກພື້ນດິນ, ຕ້ອງໄດ້ນຳໃຊ້ເຮືອບິນເຂົ້າຊ່ວຍດັບມອດ. ສາເຫດຕົ້ນຕໍແມ່ນເກີດຈາກການບຸກລຸກຈັບຈອງທີ່ດິນ, ການລັກລອບຕັດໄມ້ ແລະ ການຈູດປ່າຊະຊາຍ, ເຮັດໃຫ້ເກີດບັນຫາໝອກຄວັນ ແລະ ມົນລະພິດທາງອາກາດປົກຄຸມ. ທ່ານ ສົມປະສົງ ສະວົງຄຳຈັນ ຮອງປະທານຄະນະກຳມະການປົກຄອງແຂວງວຽງຈັນ ໄດ້ລາຍງານວ່າ, ເນື້ອທີ່ປ່າໄມ້ທົ່ວແຂວງມີທັງໝົດ 677,329 ເຮັກຕາ. ນັບແຕ່ຕົ້ນປີ 2026 ຈົນເຖິງວັນທີ 7 ເມສາ ໄດ້ເກີດເຫດໄຟໄໝ້ປ່າໃນ 10 ເມືອງ, ສ້າງຄວາມເສຍຫາຍໃຫ້ແກ່ເນື້ອທີ່ປ່າໄມ້ເຖິງ 3,117 ກວ່າເຮັກຕາ. ໃນນັ້ນ, ເມືອງທີ່ໄດ້ຮັບຜົນກະທົບຫຼາຍກວ່າໝູ່ແມ່ນເມືອງແກ້ວອຸດົມ ເສຍຫາຍ 520 ເຮັກຕາ ແລະ ເມືອງຫີນເຫີບ ເສຍຫາຍ 494 ເຮັກຕາ, ກວມເອົາເຂດປ່າສະຫງວນແຫ່ງຊາດພູພະນັງ. ສິ່ງທ້າທາຍສຳຄັນແມ່ນສະພາບພູມສັນຖານທີ່ສັ່ນ, ອຸປະກອນຮັບໃຊ້ບໍ່ພຽງພໍ ແລະ ງົບປະມານສຸກເສີນຍັງມີຈຳກັດ. ເພື່ອແກ້ໄຂບັນຫາໄຟປ່າຢ່າງເດັດຂາດ, ທ່ານລັດຖະມົນຕີໄດ້ເນັ້ນໃຫ້ຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ເອົາໃຈໃສ່ໃນການບັງຄັບໃຊ້ກົດໝາຍ, ຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ 15/ນຍ ຢ່າງເຂັ້ມງວດ, ຕີລາຄາຄືນຜົນໄດ້ຮັບ ແລະ ຂໍ້ຄົງຄ້າງ ເພື່ອແກ້ໄຂປາກົດການຫຍໍ້ທໍ້ໃນການບຸກລຸກປ່າໄມ້ໃຫ້ເດັດຂາດ, ພິຈາລະນາການບັນຈຸພະນັກງານຄຸ້ມຄອງປ່າໄມ້ໃຫ້ສອດຄ່ອງກັບຫຼັກການສາກົນ, ໂດຍເນັ້ນໃສ່ກຳລັງພົນຢູ່ຂັ້ນເມືອງ ແລະ ເຂດອຸທິຍານ. ມາດຕະການໄລຍະຍາວ, ສ້າງແຜນການດຳເນີນງານທີ່ເປັນຮູບປະທຳ, ຍົກລະດັບຄວາມຮູ້ໃຫ້ແກ່ຄະນະຕອບໂຕ້ໄພພິບັດຂັ້ນບ້ານ ແລະ ສ້າງກອງທຶນສຸກເສີນເພື່ອຮັບໃຊ້ວຽກງານນີ້ໂດຍສະເພາະ. ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ ໄດ້ໃຫ້ທັດສະນະວ່າ ຕ້ອງໄດ້ນຳໃຊ້ມາດຕະການຢ່າງເຂັ້ມງວດຕໍ່ຜູ້ລະເມີດ, ສ້າງກຳລັງຢູ່ຮາກຖານບ້ານເພື່ອຕິດຕາມເປົ້າໝາຍ, ເພື່ອສະກັດກັ້ນໄຟປ່າແຕ່ຫົວທີຢ່າງມີປະສິດທິຜົນ. ໃນໂອກາດນີ້ໄດ້ມີການມອບເງິນຊ່ວຍເຫຼືອຈຳນວນ 60 ລ້ານກີບ ແລະ ນ້ຳດື່ມຈຳນວນ 150 ແພັກ ໃຫ້ແຂວງວຽງຈັນ, ແຂວງບໍລິຄຳໄຊ, ໄຊສົມບູນ ແລະ ນະຄອນຫຼວງວຽງຈັນ ເພື່ອນຳໃຊ້ເຂົ້າໃນວຽກງານສະກັດກັ້ນ ແລະ ດັບມອດໄຟປ່າໃນຄັ້ງນີ້ອີກດ້ວຍ.